ຄວາມຊື່ນໃຈ, ຫ່ວງໃຍທຸກເວລາ, ນ້ຳດື່ມຄຸນນະພາບມາດຕະຖານສາກົນ. ນ້ຳດື່ມຫົວເສືອ. ຄົນຍິ່ງຄົບຫາຍາກ, ຄົນມ່ວນຄົບຫາງ່າຍ. ເບຍລາວ ພູມໃຈໃນຄວາມເປັນລາວ. ປ່ຽນເມນູທຳມະດາໃຫ້ແຊບซ่າໄປກັບເປັບຊີ. ເປັບຊີ. ພ້ອມແຮັບປີ້ໄປກັບແກ້ງซ่າ, ທຸກເມນູແຊບซ่າ ຖ້າມີເປັບຊີ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມແຮມ 8 ຄ່ຳ ເດືອນຍີ່ ພ.ສ. 2566 ປີເທາະ, ກົງກັບວັນສຸກທີ 2 ກຸມພາ 2024. ສະບາຍດີເອກະສັນ. ສະບາຍດີອະນຸມາ. ຮຸ່ງເຊົ້າອະລຸນວັນໃໝ່ພົບກັບທ່ານຜູ້ຊົມ. ເຊົ້າມື້ນີ້ແມ່ນໜ້າທີ່ຂອງພວກເຮົາທັງສອງຄົນ, ເອກະສັນ ທິບພະຈັກ ແລະ ຂ້າພະເຈົ້າ ອະນຸມາ ລັດທິດາ ຮັບໜ້າທີ່ນຳສະເໜີຂ່າວເຊົ້າອະລຸນວັນໃໝ່. ຍັງຄົງມາພ້ອມກັບສະພາບອາກາດທີ່ໜາວເຢັນໃນເຊົ້າມື້ນີ້. ເຈົ້າ, ຕ້ອງໄດ້ສືບຕໍ່ຮັກສາສຸຂະພາບກັນຕໍ່ໄປ. ຫຼາຍໆທ່ານນີ້ບອກວ່າຮ່າງກາຍປັບອຸນຫະພູມນຳບໍ່ທັນ, ຮ່າງກາຍບໍ່ຄ່ອຍແຂງແຮງປານໃດ. ເມື່ອເວລາທີ່ວ່າອຸນຫະພູມມີການປ່ຽນແປງຈາກອຸນຫະພູມທຳມະດາມາອຸນຫະພູມຫຼຸດລົງຫຼາຍ, ອາກາດໜາວເຢັນ ກໍເລີຍເຮັດໃຫ້ອາການຫວັດ, ອາການໄຂ້, ອາການໄອມາຢາມ. ບໍ່ແນ່ໃຈວ່າເອກະສັນມາຫຼືບໍ່ ສາມອາການນີ້? ກໍເປັນເລັກໆນ້ອຍໆເດ້ເນາະ. ມາຢາມຢູ່ເນາະ. ເຈົ້າ, ແມ່ນແລ້ວ, ເຊົາແລ້ວກໍເປັນຕາມສະພາບອາກາດຫັ້ນແຫຼະ. ເຈົ້າ. ບໍ່ສະເພາະແຕ່ວ່າເດັກນ້ອຍ ຫຼືວ່າຜູ້ເຖົ້າຜູ້ແກ່, ໄວໜຸ່ມນີ້ກໍເປັນໄດ້ຄືກັນ ຫາກວ່າສຸຂະພາບບໍ່ດີ. ເຈົ້າ, ພູມຕ້ານທານອາດຈະບໍ່ຄ່ອຍແຂງແຮງປານໃດ. ແມ່ນ. ເຈົ້າ. ຢ່າລືມໃນການຮັກສາສຸຂະພາບຂອງຕົວທ່ານເອງ ເພື່ອຕ້ານທານກັບພະຍາດຕ່າງໆ ໂດຍສະເພາະໃນໄລຍະອາກາດທີ່ວ່າໜາວໆ ອຸນຫະພູມທີ່ຫຼຸດຕ່ຳລົງ. ທ່ານຜູ້ຊົມທີ່ເຄົາລົບ, ເຊົ້າມື້ນີ້ພົບກັບທ່ານຜູ້ຊົມ, ພວກເຮົາມີຂ່າວທີ່ສູນກາງສະຫະພັນກຳມະບານລາວ ວາງກະຕ່າດອກໄມ້ທີ່ຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເນື່ອງໃນໂອກາດຄົບຮອບ 68 ປີ ວັນສ້າງຕັ້ງສະຫະພັນກຳມະບານລາວ ວັນທີ 1 ກຸມພາ ປີ 1956 ເຖິງ 1 ກຸມພາ 2024 ກໍຄືມື້ວານທີ່ທີມໝູນວຽນມາບັນຈົບຄົບຮອບ 68 ປີ ເຈົ້າ ກັບວັນສ້າງຕັ້ງສະຫະພັນກຳມະບານລາວ. ພ້ອມກັນນີ້ກໍຍັງມີອີກຫຼາຍພາກສ່ວນທີ່ເພິ່ນກໍສືບຕໍ່ຈັດຕັ້ງສະເຫຼີມສະຫຼອງຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ ແລ້ວກໍວັນເກີດນະ ປະທານຄຳໄຕ ສີພັນດອນ. ເຈົ້າ, ຄົບຮອບ 100 ປີ ໃນເດືອນກຸມພານີ້ ເຫຼືອເວລາອີກບໍ່ພໍເທົ່າໃດມື້. ເຈົ້າ. ວັນທີ 8 ກຸມພາ 2024 ນີ້ ກໍຈະໝູນວຽນມາບັນຈົບຄົບຮອບ 100 ປີພໍດີ. ທ່ານຜູ້ຊົມທີ່ເຄົາລົບ, ຂ່າວເຊົ້າມື້ນີ້ເຮົາມາເລີ່ມທີ່ໂທລະເລກອວຍພອນ. ເຈົ້າ. ມາເບິ່ງໂທລະເລກອວຍພອນເຖິງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ທີ່ນະຄອນຫຼວງຮ່າໂນ້ຍ. ໂທລະເລກດັ່ງກ່າວໂດຍມີເນື້ອໃນວ່າ ເນື່ອງໃນໂອກາດວັນສ້າງຕັ້ງພັກຄອມມູນິດຫວຽດນາມ ທີ່ມີກຽດສະຫງ່າຄົບຮອບ 94 ປີ, ໃນນາມຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ສະມາຊິກພັກ ແລະ ປະຊາຊົນລາວ, ພວກຂ້າພະເຈົ້າຂໍສົ່ງຄຳອວຍພອນໄຊອັນປະເສີດ, ໄມຕີຈິດມິດຕະພາບ ແລະ ຄວາມສາມັກຄີຮັກແພງອັນສະໜິດສະໜົມ ທ່ານສະຫາຍອ້າຍນ້ອງ ມາຍັງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະມາຊິກພັກ ແລະ ປະຊາຊົນຫວຽດນາມອ້າຍນ້ອງທຸກຖ້ວນໜ້າ. ໃນຖານະສະຫາຍອ້າຍນ້ອງທີ່ສະໜິດສະໜົມ, ພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ຕໍ່ຜົນສຳເລັດ ແລະ ໄຊຊະນະອັນໃຫຍ່ຫຼວງຮອບດ້ານ ທີ່ພັກຄອມມູນິດຫວຽດນາມ ແລະ ປະຊາຊົນຫວຽດນາມຍາດມາໄດ້ຕະຫຼອດໄລຍະ 94 ປີທີ່ຜ່ານມາ ແລະ ຍາມໃດກໍຖືຜົນສຳເລັດດັ່ງກ່າວ ເປັນບົດຮຽນອັນລ້ຳຄ່າ, ເປັນສິ່ງປຸກລະດົມກຳລັງໃຈອັນແຮງກ້າ ໃນການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກຂ້າພະເຈົ້າ ແລະ ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ອັນມີສະຫາຍເລຂາທິການໃຫຍ່ ຫງວຽນ ຟູຈ່ອງ ເປັນແກນກາງນັ້ນ, ປະຊາຊົນຫວຽດນາມອ້າຍນ້ອງຈະສືບຕໍ່ຍາດໄດ້ໄຊຊະນະ ແລະ ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ສ້າງໃຫ້ຫວຽດນາມກາຍເປັນປະເທດອຸດສາຫະກຳທີ່ທັນສະໄໝ, ບັນລຸເປົ້າໝາຍປະຊາຊົນຮັ່ງມີ, ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພວກຂ້າພະເຈົ້າມີຄວາມ ພາກພູມໃຈເປັນຢ່າງຍິ່ງທີ່ເຫັນວ່າ ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ທີ່ປະທານໂຮຈິມິງຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ແສນເຄົາລົບຮັກ ເປັນຜູ້ລິເລີ່ມ ແລະ ໄດ້ຜ່ານການທົດສອບໃນແປວໄຟປະຕິວັດມາເປັນເວລາຫຼາຍທົດສະວັດນັ້ນ ໄດ້ກາຍເປັນມູນມໍລະດົກອັນລ້ຳຄ່າ, ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງສອງຊາດ, ເປັນໜຶ່ງໃນປັດໄຈຕັດສິນໄຊຊະນະຂອງການປະຕິວັດຢູ່ແຕ່ລະປະເທດ ແລະ ມາເຖິງປັດຈຸບັນຍັງໄດ້ຮັບການເອົາໃຈໃສ່, ທະນຸຖະໜອມ, ເພີ່ມພູນຄູນສ້າງ ແລະ ເສີມຂະຫຍາຍເຂົ້າສູ່ລວງເລິກໃນທຸກຂົງເຂດ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວຫວຽດນາມ. ເນື່ອງໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າ, ໃຫຍ່ຫຼວງ, ມີປະສິດທິຜົນ ແລະ ທັນການ ແກ່ພາລະກິດການປະຕິວັດລາວໃນຕະຫຼອດໄລຍະຜ່ານມາ, ບົນຈິດໃຈບໍລິສຸດຜຸດຜ່ອງ ຖານະສະຫາຍອ້າຍນ້ອງ. ພັກລັດ ແລະ ປະຊາຊົນລາວ ພວກຂ້າພະເຈົ້າຈະສືບຕໍ່ຮ່ວມກັບພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ເຮັດສຸດຄວາມສາມາດຂອງຕົນ ເພື່ອສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນທີ່ຫາຍາກດັ່ງກ່າວໃຫ້ໝັ້ນຄົງ ແລະ ແຕກດອກອອກຜົນຍິ່ງໆຂຶ້ນ ເພື່ອຜົນປະໂຫຍດລວມຂອງສອງຊາດ, ກໍຄືເພື່ອປະກອບສ່ວນເຂົ້າໃນພາລະກິດເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ຂໍອວຍພອນໃຫ້ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ຈົ່ງໝັ້ນຄົງ, ຂະໜົງແກ່ນ ແລະ ຂຽວສົດງົດງາມຕະຫຼອດໄປ. ກໍເປັນໂທລະເລກອວຍພອນຈາກຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ເຖິງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເນື່ອງໃນໂອກາດວັນສ້າງຕັ້ງພັກຄອມມູນິດຫວຽດນາມທີ່ສະຫງ່າລາສີ ຄົບຮອບ 94 ປີ. ເຈົ້າ. ມາຕໍ່ທີ່ແຈ້ງການຂອງກະຊວງການຕ່າງປະເທດ. ໂດຍຕອບສະໜອງຕາມຄຳເຊີນຂອງພະນະທ່ານ ຮາກັນ ຟີດັນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດຕຸລະກີ, ພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ຈະເດີນທາງຢ້ຽມຢາມສາທາລະນະລັດຕຸລະກີຢ່າງເປັນທາງການ ໃນລະຫວ່າງວັນທີ 4 ຫາວັນທີ 5 ກຸມພາ 2024 ເພື່ອເປັນການສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມືຂອງສອງຝ່າຍທີ່ມີມາແຕ່ດົນນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດຕຸລະກີ. ມາຕໍ່ທີ່ຂ່າວ, ຫ້ອງວ່າການສຳນັກງານນາຍົກລັດຖະມົນຕີຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານກໍ່ສ້າງພັກ, ພະນັກງານ, ວຽກງານວິຊາສະເພາະປະຈຳປີ 2023 ຜ່ານທິດທາງແຜນການປີ 2024 ແລະ ປະກາດການຈັດຕັ້ງ ໂດຍການເປັນປະທານຂອງທ່ານ ອະລຸນໄຊ ສຸນນະລາດ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ພ້ອມນີ້ກໍໄດ້ຮັບຟັງການໃຫ້ທິດຊີ້ນຳຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ໃນບົດລາຍງານປະຈຳປີ 2023 ທ່ານ ຄຳລາວັນ ຈັນທະລາວັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດວຽກງານພັກ, ພະນັກງານ ແລະ ວຽກງານວິຊາສະເພາະຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະຈຳປີ 2023 ໄດ້ຍົກໃຫ້ເຫັນຜົນງານໃນການກໍ່ສ້າງພັກ, ພະນັກງານ, ການປັບປຸງການຈັດຕັ້ງ, ການປະຕິບັດນະໂຍບາຍຕໍ່ພະນັກງານລັດຖະກອນ ແລະ ພະນັກງານບຳນານ, ການນຳພາຊີ້ນຳ ແລະ ເຄື່ອນໄຫວວຽກງານອົງການຈັດຕັ້ງມະຫາຊົນ, ການຈັດຕັ້ງປະຕິບັດວຽກງານວິຊາສະເພາະ ກໍຄືການປະຕິບັດຄຳຂວັນສາມດີຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ຄື ເປັນເສນາທິການທີ່ດີ, ປະສານງານທີ່ດີ ແລະ ບໍລິການຮັບໃຊ້ທີ່ດີ, ຕິດພັນກັບການປະຕິບັດທິດສາມຫັນ ຄື ຫັນປ່ຽນຈາກແນວຄິດຄອງຄອຍ, ລໍຖ້າຄຳສັ່ງ, ລັງເລ ໄປສູ່ຄວາມເປັນເຈົ້າການກວ່າເກົ່າ, ຫັນຈາກການເຮັດວຽກບໍ່ມີແຜນການຮັດກຸມ ໄປສູ່ການເຮັດວຽກຢ່າງມີລະບົບ, ມີລະບຽບ, ມີຈຸດສຸມ ແລະ ມີຄາດໝາຍທີ່ຊັດເຈນ ແລະ ຫັນຈາກລະບົບການເຮັດວຽກຫຼາຍຂັ້ນຂອດ ໄປສູ່ລະບົບການເຮັດວຽກທີ່ສະດວກ, ວ່ອງໄວ, ຖືກຕ້ອງ ແລະ ທັນສະໄໝກວ່າເກົ່າ. ພ້ອມທັງຍົກໃຫ້ເຫັນສາເຫດທີ່ພາໃຫ້ມີດ້ານດີ, ຈຸດອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນວຽກຈຸດສຸມໃນຕໍ່ໜ້າ, ລວມທັງມາດຕະການໃນການຈັດຕັ້ງປະຕິບັດ. ຕໍ່ມາກໍມີພິທີປະກາດການຈັດຕັ້ງ ໂດຍທ່ານ ເຄິງຄຳ ແກ້ວນູຈັນ, ທ່ານນາງ ບຸນໜັກ ດາລາງາແກ້ວ ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງ ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ແຕ່ງຕັ້ງຮັກສາການຫົວໜ້າກົມຈຳນວນສອງທ່ານ. ໃນການໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດແຜນງານຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕີລາຄາສູງ ແລະ ຍ້ອງຍໍຊົມເຊີຍຕໍ່ຜົນງານທີ່ສາມາດປະຕິບັດໄດ້ໃນປີຜ່ານມາ, ຍົກໃຫ້ເຫັນສະພາບພົ້ນເດັ່ນທີ່ເກີດຂຶ້ນຢູ່ພາຍໃນ ແລະ ຕ່າງປະເທດ, ລວມທັງຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ທ່ານຍັງໄດ້ເຜີຍແຜ່ທິດຊີ້ນຳຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ກ່ຽວກັບເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ເອີ້ນວ່າ ສອຈ ເຊິ່ງໝາຍເຖິງເສດຖະກິດຂອງປະເທດໜຶ່ງທີ່ມີຄວາມພະຍາຍາມອອກຈາກລະບອບເສດຖະກິດເພິ່ງພາ ແລະ ເອື່ອຍອີງ ໃຫ້ກາຍເປັນເຈົ້າຕົນເອງຢ່າງມີບາດກ້າວເດີນທີ່ໜັກແໜ້ນ. ທ່ານຍັງໄດ້ເນັ້ນໜັກໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເອົາໃຈໃສ່ຄົ້ນຄວ້າ ເຮັດໃຫ້ກົງຈັກການຈັດຕັ້ງຫ້ອງວ່າການສຳນັກງານນາຍົກລັດຖະມົນຕີ ມີຄວາມກະທັດຮັດ, ມີປະສິດທິຜົນ, ສຸມໃສ່ວຽກງານເສນາທິການໃຫ້ຮັບປະກັນເນື້ອໃນແທດເໝາະກັບຄວາມເປັນຈິງ, ຖືກຈຸດ ແລະ ສາມາດປະຕິບັດໄດ້. ການບໍລິຫານການຈັດການຕ້ອງວ່ອງໄວ, ຊັດເຈນ, ມີນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ ແລະ ຮອບຄອບ, ຕ້ອງຊື່ສັດບໍລິສຸດ, ຕ້ອງກ້າຫານ, ສະເໜີຄຳເຫັນຕໍ່ຂັ້ນເທິງຢ່າງກົງໄປກົງມາ, ພາວະວິໄສ, ປະຕິບັດໜ້າທີ່ວຽກງານຕາມລະບຽບການ ແລະ ກົນໄກເຮັດວຽກ, ຮັກສາຄວາມລັບທາງລັດຖະການ, ເອົາໃຈໃສ່ການປະສານງານທີ່ມີປະສິດທິຜົນ, ມີຄວາມສາມັກຄີ, ເປັນຈິດໜຶ່ງໃຈດຽວ. ກ້າຕຳໜິສົ່ງຂ່າວເພື່ອກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນໃນການເຮັດວຽກ, ເອົາໃຈໃສ່ປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນ, ການຫັນເປັນດິຈິຕອນເພື່ອປັບປຸງການຈັດຕັ້ງປະຕິບັດໜ້າທີ່ທີ່ພັກລັດມອບໝາຍໃຫ້ມີຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ແລະ ໃນຕອນບ່າຍຂອງວັນດຽວກັນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຍັງໄດ້ສະຫຼຸບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ປະຈຳປີ 2023 ແລະ ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ປະຈຳປີ 2024, ສະຫຼຸບວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2023 ແລະ ເປີດຂະບວນການແຂ່ງຂັນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຕື່ມອີກ. ພວກເຮົາມາຕໍ່ທີ່ພະນັກງານຫຼັກແຫຼ່ງກະຊວງການຕ່າງປະເທດ ຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ແລະ ວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ ໃນວັນທີ 1 ກຸມພາຜ່ານມາ. ໃຫ້ກຽດປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ແລະ ວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ ໂດຍທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ການປາຖະກະຖາຄັ້ງນີ້ເປັນໜຶ່ງໃນກິດຈະກຳເຜີຍແຜ່ມູນເຊື້ອການກຳເນີດເກີດຂຶ້ນຂອງກອງທັບປະຊາຊົນລາວ ພາຍໃຕ້ການຊີ້ນຳນຳພາຂອງພັກ ໃນພາລະກິດປະຕິວັດຊາດ ປະຊາທິປະໄຕ ເພື່ອຕໍ່ສູ້ກູ້ຊາດຍາດເອົາເອກະລາດ, ສິດຂອງການເປັນເຈົ້າຂອງປະເທດຊາດ ຂອງປະຊາຊົນບັນດາເຜົ່າ ສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງໃນຫຼາຍສະໜາມຮົບ, ກ້າວສູ່ການສະຖາປະນາປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກອງທັບປະຊາຊົນລາວຍັງຄົງປະຕິບັດພາລະກິດປົກປັກຮັກສາປະເທດຊາດ, ສ້າງສາພັດທະນາປະເທດຊາດ, ສ້າງເງື່ອນໄຂໃຫ້ທຸກຊັ້ນຄົນໄດ້ມີການພັດທະນາ. ຕະຫຼອດໄລຍະ 75 ປີແຫ່ງການສ້າງຕັ້ງກອງທັບປະຊາຊົນລາວໄດ້ເຕີບໃຫຍ່ເຂັ້ມແຂງ ແລະ ສາມາດປະຕິບັດສຳເລັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ເນື່ອງໃນໂອກາດວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ, ຜູ້ເຂົ້າຮ່ວມຍັງໄດ້ຮັບຟັງກ່ຽວກັບຊີວິດ ແລະ ພາລະກິດຂອງເພິ່ນ, ຊຶ່ງເປັນຜູ້ໜຶ່ງໃນບັນດາຜູ້ນຳຮຸ່ນທຳອິດ ທີ່ກໍ່ຕັ້ງຂະບວນການ ແລະ ບຸກເບີກເສັ້ນທາງການປະຕິວັດຢູ່ປະເທດເຮົາ. ຍາມໃດເພິ່ນກໍມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີສະຕິຕໍ່ການຈັດຕັ້ງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ໄດ້ຮັບມອບໝາຍ. ທ່ານໄດ້ຮ່ວມກັບປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ຜູ້ນຳທ່ານອື່ນໆ ປະກອບສ່ວນຄົ້ນຄວ້າກຳນົດທິດທາງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ລວມທັງແນວທາງປ່ຽນແປງໃໝ່ຢ່າງຖືກຕ້ອງສອດຄ່ອງ, ທັງໄດ້ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດແນວທາງດັ່ງກ່າວໃຫ້ໄດ້ຮັບຜົນສຳເລັດເປັນກ້າວໆ. ມາຕໍ່ທີ່ຂ່າວ ສູນກາງສະຫະພັນກຳມະບານລາວ ໄດ້ວາງກະຕ່າດອກໄມ້ ເນື່ອງໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 78 ປີ ວັນທີ 1 ກຸມພາ 1956. ວັນສ້າງຕັ້ງສະຫະພັນກຳມະບານລາວໃນປີນີ້ ທີ່ໝູນວຽນມາບັນຈົບຄົບຮອບ 68 ປີ ກໍຄືວັນທີ 1 ກຸມພາ ປີ 1956 ເຖິງ 1 ກຸມພາ 2024. ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າມື້ວານນີ້ 1 ກຸມພາ 2024 ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ນຳໂດຍທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຕາງໜ້າຈາກບັນດາສະຫະພັນກຳມະບານກະຊວງ, ອົງການ ແລະ ນະຄອນຫຼວງວຽງຈັນ ໄດ້ວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ທີ່ພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງກຳມະບານລາວຄົບຮອບ 68 ປີ ວັນທີ 1 ກຸມພາ ປີ 1956 ເຖິງ 1 ກຸມພາ 2024 ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ຕໍ່ຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພີລະອາດຫານ ແລະ ບໍ່ຍອມຈຳນົນ ຂອງປະທານໄກສອນ ພົມວິຫານ ກໍຄືບັນພະບຸລຸດ, ບັນດານັກຮົບປະຕິວັດ ແລະ ບັນດາສະມາຊິກກຳມະບານລາວ ທີ່ໄດ້ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳທີ່ສະຫຼາດສ່ອງໃສ ແລະ ປີຊາສາມາດຂອງພັກປະຊາຊົນປະຕິວັດລາວ ໃນພາລະກິດຕໍ່ສູ້ກູ້ຊາດ, ຍາດເອົາເອກະລາດ ແລະ ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ. ເຈົ້າ, ພວກເຮົາມາຕໍ່ທີ່ຄະນະກຳມະການແຫ່ງຊາດເພື່ອຄົນພິການ ໄດ້ເພີ່ມຄວາມເອົາໃຈໃສ່ໃນການແບ່ງຄວາມຮັບຜິດຊອບ ແລະ ກຳນົດແຜນງານ ເພື່ອສືບຕໍ່ປະຕິບັດວຽກງານຄົນພິການໃຫ້ໄດ້ຮັບການພັດທະນາ. ເພື່ອເຮັດໃຫ້ວຽກງານພິການໄດ້ຮັບການເຊື່ອມສານເຂົ້າໃນແຜນພັດທະນາຂອງແຕ່ລະຂະແໜງການຫຼາຍກວ່າເກົ່າ, ທັງເຮັດໃຫ້ວຽກຄົນພິການໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ ແລະ ເປັນການປະຕິບັດພັນທະສົນທິສັນຍາຂອງພາຄີວ່າດ້ວຍສິດທິຄົນພິການ. ຄະນະກຳມະການແຫ່ງຊາດເພື່ອຄົນພິການໄດ້ດຳເນີນກອງປະຊຸມຄັ້ງທີ 2 ປະຈຳປີ 2024 ໃນວັນທີ 1 ກຸມພາ 2024 ທີ່ເມືອງວັງວຽງ ແຂວງວຽງຈັນ ໂດຍການເປັນປະທານຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຄະນະປະສານງານຈາກບັນດາກະຊວງ, ອົງການທຽບເທົ່າ ແລະ ຜູ້ຕາງໜ້າຈາກອົງການຈັດຕັ້ງທາງສັງຄົມຂອງຄົນພິການ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ ເພື່ອຮ່ວມກັນປຶກສາຫາລື ແລະ ແບ່ງຄວາມຮັບຜິດຊອບຂອງຄະນະກຳມະການແຫ່ງຊາດເພື່ອຄົນພິການ, ແຕ່ງຕັ້ງຄະນະປະສານງານວຽກງານຄົນພິການຂັ້ນສູນກາງ, ແບ່ງຄວາມຮັບຜິດຊອບຂອງຄະນະປະສານງານວຽກງານຄົນພິການຂັ້ນສູນກາງ ແລະ ຫາລືແຜນຈັດຕັ້ງປະຕິບັດຂໍ້ສະເໜີຂອງຄະນະກຳມະການສິດທິຄົນພິການ ທີ່ມີຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກ່ຽວກັບສົນທິສັນຍາວ່າດ້ວຍສິດທິຄົນພິການ ເພື່ອເຮັດໃຫ້ວຽກງານບຸລິມະສິດໃນແຜນຍຸດທະສາດ ແລະ ແຜນປະຕິບັດວຽກງານເພື່ອຄົນພິການ ໄປເຊື່ອມສານກັບວຽກງານຂອງແຕ່ລະກະຊວງໃຫ້ຊັດເຈນ, ສອດຄ່ອງກັບເປົ້າໝາຍການສົ່ງເສີມ, ພັດທະນາ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງຄົນພິການ ໃຫ້ມີຄວາມເທົ່າທຽມກັບຄົນອື່ນ. ແນໃສ່ສົ່ງເສີມໃຫ້ຄົນພິການສາມາດປັບປຸງຄຸນນະພາບຊີວິດການເປັນຢູ່ທີ່ດີ, ມີສ່ວນຮ່ວມໃນວຽກງານຕ່າງໆຂອງສັງຄົມນັບມື້ນັບຫຼາຍຂຶ້ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດເທື່ອລະກ້າວ. ເພື່ອເຮັດໃຫ້ການຈັດຕັ້ງປະຕິບັດມີປະສິດທິຜົນ, ທ່ານນາງ ໃບຄຳ ຂັດທິຍະ ຍັງໄດ້ເນັ້ນຄະນະກຳມະການແຫ່ງຊາດເພື່ອຄົນພິການ ສືບຕໍ່ປັບປຸງຄືນນິຕິກຳທີ່ກ່ຽວຂ້ອງໃຫ້ຮັດກຸມຊັດເຈນ ແລະ ມີຄວາມສອດຄ່ອງກັບວຽກງານ, ປັບປຸງຂອດການພົວພັນກັບຂະແໜງການທີ່ກ່ຽວຂ້ອງ, ມີການປະສານງານສົມທົບວຽກງານຢ່າງວ່ອງໄວ ເພື່ອສຳເລັດຕາມຄາດໝາຍທີ່ວາງໄວ້. ພວກເຮົາໄປເບິ່ງບັນຍາກາດຕະຫຼາດນ້ຳງຳ ຢູ່ຊຽງຂວາງ. ຊຽງຂວາງ. ແມ່ນ. ເອກະສານກໍຍັງຕິດໃຈຕອນກິລາແຫ່ງຊາດໄດ້ໄປ ເປັນຕະຫຼາດ. ໄປແລ້ວປະທັບໃຈບໍ່? ປະທັບໃຈ ເພາະມີຫຼາຍອາຫານການກິນທີ່ເປັນພື້ນບ້ານພື້ນເມືອງຂອງເພິ່ນຫັ້ນແຫຼະ. ເຈົ້າ, ຕະຫຼາດນ້ຳງຳນີ້ຂາຍສະເພາະ ພໍ່ຄ້າແມ່ຄ້າໄປຂາຍສະເພາະກາງຄືນບໍ່ ຫຼືກາງເວັນກໍຂາຍ? ສ່ວນຫຼາຍຕອນເຊົ້າເດ້ ແຕ່ເຊົ້າເລີຍ. ຕອນເຊົ້າກໍມີ. ແຕ່ເຊົ້າ. ໂອ້ ອະນຸມາເຂົ້າໃຈວ່າມີແຕ່ຕອນກາງຄືນ ບໍ່ແມ່ນເນາະ. ເຈົ້າ, ຖາມເພິ່ນວ່າແຕ່ເຊົ້ານີ້ ໂອ້ ຖືວ່າຜູ້ໃດໄປໄວນີ້ອາດຈະໄດ້ສິ່ງທີ່ເຮົາຕ້ອງການ. ແມ່ນບໍ່? ບາງຢ່າງກໍບໍ່ຫຼາຍເດ້ ອາດຈະໝົດກ່ອນໄປຊ້າຫັ້ນນະ. ເຈົ້າ, ມື້ນີ້ພວກເຮົາມີ ອາຫານພື້ນເມືອງຕ່າງໆ ມີຄົບໝົດ. ເຈົ້າ, ມື້ນີ້ພວກເຮົາມີບັນຍາກາດຈາກທີມຂ່າວໂທລະພາບແຫ່ງຊາດລາວເຮົາ ໂດຍສະເພາະແມ່ນທັນໂລກທັນລາວເນາະ ເພິ່ນໄດ້ໄປຕິດຕາມ ອ້າຍຫຸມແພງ ວິໄລພອນ ເພິ່ນມີລາຍງານເນາະ ໄປຕິດຕາມນຳກັນ. ສະບາຍດີທ່ານຜູ້ຊົມ, ຕອນນີ້ທີມງານ ທສລ ທັນໂລກທັນລາວ ພວກເຮົາມາຮອດໂພນສະຫວັນ ເມືອງແປກ ແຂວງຊຽງຂວາງ. ແຕ່ວ່າເບິ່ງສະພາບນີ້ ທັງສັ່ນທັງຖ່າຍທຳ ເນື່ອງຈາກວ່າຕອນນີ້ເວລາ 6 ໂມງ 30 ນີ້ ອຸນຫະພູມຢູ່ທີ່ 5 ອົງສາ. ຈຸດທີ່ຂ້າພະເຈົ້າຈະພາທ່ານຜູ້ຊົມມາທ່ຽວໃນເຊົ້າມື້ນີ້ ຢູ່ໂພນສະຫວັນນີ້ກໍຕື່ນແຕ່ເຊົ້ານີ້ກໍຕ້ອງໄປຕະຫຼາດນະ. ທາງດ້ານຫຼັງນີ້ກໍເປັນຕະຫຼາດສົດນ້ຳງຳ ຫຼືວ່າຕະຫຼາດກະສິກຳນ້ຳງຳ ຊຶ່ງເມື່ອກ່ອນນີ້ແມ່ນຢູ່ຍ່ານລຸ່ມພຸ້ນ ຕອນນີ້ແມ່ນມີການປັບປຸງກໍ່ສ້າງຂຶ້ນໃໝ່ ແລະກໍຍ້າຍແມ່ຄ້າຊາວຂາຍມາທີ່ເດີ່ນຂອງໂຮງຮຽນ SOS ນະ ແຮກມານໄມເນີ. ຕອນນີ້ພວກເຮົາໄປເບິ່ງນຳກັນວ່າທາງດ້ານໃນຂອງຕະຫຼາດແຫ່ງນີ້ມັນເປັນຄືແນວໃດ ມັນຈຶ່ງມີຈຸດພິເສດ ແລະຈຶ່ງເອີ້ນວ່າຕະຫຼາດກະສິກຳ. ໄປເລີຍ. ຕອນນີ້ພວກເຮົາມາຮອດທາງໜ້າທາງເຂົ້າຕະຫຼາດນະ ອາຫານການກິນ ເຄື່ອງປ່າຂອງນາເຕັມ. ພໍກ້າວຂາເຂົ້າສູ່ຕະຫຼາດຕັ້ງແຕ່ຕອນເຊົ້າໆ ເຊິ່ງມື້ນີ້ທີມຂ່າວພວກເຮົາມາຮອດຕະຫຼາດປະມານ 6 ໂມງຍັງ ກໍເຫັນມວນຊົນ ແລະ ແມ່ຄ້າເຕັມໄປໝົດແລ້ວ ສະແດງໃຫ້ເຫັນວ່າພວກເພິ່ນມາກ່ອນທີມຂ່າວພວກເຮົາຕັ້ງແຕ່ຕອນເຊົ້າໆແລ້ວ. ນັ້ນສະແດງໃຫ້ເຫັນວ່າພີ່ນ້ອງຊາວເມືອງຊຽງມີຄວາມດຸໝັ່ນ ຕື່ນເດິກລຸກເຊົ້າ ເພື່ອກະກຽມອາຫານການກິນ ແລ້ວລົງສູ່ວຽກສູ່ງານ. ແນວວ່າໄດ້ຊຽງຂວາງມັນງາມເກັ່ງ. ສຳລັບເມນູອາຫານທີ່ຂຶ້ນຊື່ທັງຫຼາຍຂອງພີ່ນ້ອງເມືອງຊຽງ ແມ່ນຮັບຮອງວ່າແມ່ຄ້າມີພຽງພໍໄວ້ໃຫ້ທຸກໆເມນູທີ່ທ່ານຕ້ອງການ, ບໍ່ວ່າຈະເປັນນົກແອ່ນຕຸ້ງ, ປາເຄັມ, ແຈ່ວບອງ, ໄສ້ອົ່ວ, ໜັງແຊ່ເພ້ຍ, ປ່ຽງໝາກແຂ້ງ, ແມງແຄງ, ປາສົດ ແລະ ອື່ນໆ. ເຊິ່ງທັງໝົດນັ້ນແມ່ນມີທັງດິບ ແລະ ສຸກພ້ອມເສີບທັນທີ. ນອກຈາກນັ້ນກໍຍັງມີໝາກໄມ້ຕາມລະດູການ ເຊັ່ນ ໝາກຈອງ, ໝາກໝັ້ນ, ໝາກແຫ້ວ, ສາລີ, ລວມທັງພືດຜັກນານາຊະນິດ. ເລື່ອງ ອັນນີ້ແມ່ນໝາກເລື່ອງ ຖືວ່າເທົ່າທີ່ຜ່ານມານີ້ກໍແຂວງອື່ນກໍບໍ່ຄ່ອຍມີເນາະ, ມີຊຳເໜືອ ຫົວພັນ. ບໍ່ ມີແຕ່ເມືອງງານ. ແລະ ທີ່ສຳຄັນ ສິນຄ້າປະເພດອາຫານການກິນຢູ່ຕະຫຼາດກະສິກຳນ້ຳງຳແຫ່ງນີ້ ແມ່ນລ້ວນແລ້ວແຕ່ເປັນອາຫານພື້ນບ້ານ ທີ່ເປັນສີມືຂອງພີ່ນ້ອງຊາວເມືອງຊຽງເກືອບວ່າທັງໝົດ. ມາຊື້ຊ່ອຍແດ່ເດີ. ມີແຈ່ວບອງ ແຈ່ວ ເຈົ້າ ສະບາຍດີ. ໂດຍ ຂາຍຫຍັງແດ່ນີ້? ແນະນຳໃຫ້ຟັງແດ່ ມີຫຍັງແດ່? ມີແຈ່ວປາບຳ ແຈ່ວບອງໜັງ. ອ້າວ ແຈ່ວປາບຳຊຽງຂວາງກໍມີຫວາ? ທຳມະດາ ເຈົ້າ ມີແຕ່ຊຳເໜືອແມ່ນບໍ່? ຊຽງຂວາງກໍມີ. ຊຽງຂວາງກໍມີ. ອັນໃດ ເຈົ້າ ປາບຳ? ເຈົ້າ ນີ້ ນີ້ປາບຳ. ອັນນີ້ແຈ່ວບອງໜັງໃສ່ໝາກມາດ. ແຈ່ວບອງໜັງໃສ່ໝາກມາດ. ເຈົ້າ ຕົວນີ້ໝາກມາດໃສ່ໜໍ່ໄມ້ສົ້ມ. ເອົາ ໝາກມາດໃສ່ໜໍ່ສົ້ມ. ອັນນີ້ແຈ່ວປາເຄັມ. ແຈ່ວປາເຄັມ. ເຈົ້າ ອັນນີ້ມັນແຈ່ວໝາກແຂ້ນໃສ່ຫອມ. ໂອ້ ຫອມຂຽວເນາະ. ອັນນີ້ແຈ່ວປາເຄັມປຸງແລ້ວ. ອໍ ໝາຍຄວາມວ່າ ເຈົ້າ ປຸງແລ້ວນີ້ຍັງດິບຢູ່ເນາະ? ເຈົ້າ ແມ່ນແຫຼະ. ຈະກິນໄດ້ເລີຍບໍ່ ຫຼືວ່າຕ້ອງຂົ້ວກ່ອນ? ກິນດິບກໍໄດ້ ກິນດິບ ຂົ້ວກໍໄດ້. ໂອ້ ແຖວລຸ່ມນີ້ແມ່ນປາເຄັມໝົດບໍ່ນີ້? ແມ່ນ ປາເຄັມ ປາດຸກ ປາກັງ ແລ້ວກໍປານ້ອຍ ປາແຝກ. ໂອ້ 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 ໝາກເຜັກດອງເມືອງ ເຈົ້າ ອະນຸລັກຂອງຊຽງຂວາງເຮົາ. ແລ້ວອັນລາຄາເດ ຂາຍຈັ່ງໃດ? ລາຄາຄືກັນໝົດ ໂຕນີ້ໂລລະແສນ. ໂລລະແສນທັງໝົດ. ເຈົ້າ ອັນແຖວລຸ່ມຄືກັນເດ? ໂຕລຸ່ມຫັ້ນມີອັນລາຄາ 50 ແລ້ວກໍ 80. ປັດຈຸບັນ ຕະຫຼາດກະສິກຳນ້ຳງຳ ເມືອງແປກ ແຂວງຊຽງຂວາງ ກຳລັງຢູ່ໃນໄລຍະຂອງການປັບປຸງ ໂດຍໄດ້ໃຫ້ແມ່ຄ້າຍ້າຍມາຂາຍຢູ່ເດີ່ນຂອງໂຮງຮຽນ SOS ເປັນການຊົ່ວຄາວ. ແຕ່ວ່າດ້ວຍຄ່ານິຍົມ ແລະ ຄວາມອຸດົມສົມບູນຂອງເມນູອາຫານພື້ນບ້ານ, ຕະຫຼາດແຫ່ງນີ້ເຖິງຊິຍ້າຍໄປຢູ່ໃສ ກໍຍັງມີລູກຄ້າ ກໍຄືປະຊາຊົນທົ່ວໄປ ຕິດຕາມນຳມາໃຊ້ບໍລິການເປັນປົກກະຕິ. ແຕ່ລະມື້ຈະມີແມ່ຄ້າມາເປີດໂຕະຂາຍຕັ້ງແຕ່ເຊົ້າໆ ປະມານ 80 ຫາ 100 ໂຕະ. ດັ່ງນັ້ນ, ຖ້າທ່ານໃດໄດ້ໄປໂພນສະຫວັນ ແຂວງຊຽງຂວາງ ແລະ ຢາກຊີມ, ຢາກຊື້ກັບບ້ານ, ຊື້ເປັນຂອງຕ້ອນຂອງຝາກ ຫຼື ຢາກເຫັນບັນຍາກາດແບບພີ່ນ້ອງຊາວເມືອງຊຽງ, ທີມຂ່າວພວກເຮົາຂໍແນະນຳເລີຍ ທີ່ຕະຫຼາດກະສິກຳນ້ຳງຳ. ທ່ານຈະໄດ້ສຳຜັດກັບບັນຍາກາດທີ່ແຕກຕ່າງຈາກທີ່ອື່ນ. ແຕ່ສຳຄັນທ່ານຕ້ອງໄດ້ຕື່ນເດິກລຸກເຊົ້າ, ຖ້າກາຍ 9 ໂມງເຊົ້າກໍຈະຍັງເຫຼືອແຕ່ຄວາມເປົ່າວ່າງໃຫ້ທ່ານເຫັນ. ສີຫາ ຖ່າຍພາບ, ຫຸມແພງ ລາຍງານ. ທັນໂລກທັນລາວ ກໍເປັນຄໍລັມທີ່ສ້າງຂຶ້ນມາໃໝ່ຈາກທີມຂ່າວໂທລະພາບແຫ່ງຊາດລາວ ໂດຍມີ ຫຸມແພງ ວິໄລພອນ ຜູ້ປະກາດຂ່າວໂທລະພາບແຫ່ງຊາດລາວ ເວົ້າໄດ້ວ່ານຳທີມ ເຈົ້າ ພາທ່ານຜູ້ຊົມໄປສຳຜັດບັນຍາກາດເທດສະການຕ່າງໆ ຫຼືວ່າທຸກມຸມ ທົ່ວທຸກມຸມຂອງ ເຈົ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ບັນດາແຂວງ ຕັ້ງແຕ່ຜົ້ງສາລີຈົນຮອດຫຼີ່ຜີ. ສະນັ້ນແລ້ວ ເຈົ້າ ຢ່າລືມຕິດຕາມຮັບຊົມກັບຄໍລັມທັນໂລກທັນລາວ. ຂ່າວເຊົ້າມື້ນີ້ພວກເຮົາກໍມີມານຳສະເໜີ ເຈົ້າ ທີ່ທີມງານພາທ່ານຜູ້ຊົມໄປຮູ້ຈັກກັບຕະຫຼາດນ້ຳງຳທີ່ແຂວງຊຽງຂວາງຫຼາຍຂຶ້ນ. ເຈົ້າ ຄືເອກະສານບອກວ່າໄປແລ້ວກໍຢາກຈະໄປອີກ ຮູ້ສຶກປະທັບໃຈ ແລະ ອາຫານການກິນຫຼາຍສິ່ງຫຼາຍຢ່າງກໍເປັນຕາທ່ຽວຊົມ ແລະ ໜ້າຊື້. ເຈົ້າ ມີໂທລະສັບຕ້ອງໄດ້ຖ່າຍບັນທຶກໄວ້ ເພາະວ່າບາງຢ່າງນີ້ກໍເປັນຍາມ ມີເປັນຍາມເດ້ ບໍ່ໄດ້ມີທຸກເດືອນ. ຄັນໄປບໍ່ຖືກຍາມກໍບໍ່ມີກິນ. ແມ່ນ ແມ່ນ ເຈົ້າ. ມາເບິ່ງການປັບປຸງເສັ້ນທາງເພື່ອເຮັດໃຫ້ການໄປມາການສັນຈອນມີຄວາມສະດວກສະບາຍຍິ່ງຂຶ້ນ. ເຈົ້າ ແຕ່ວ່າໃນໄລຍະທີ່ມີການປັບປຸງນີ້ ກໍຂໍໃຫ້ທຸກທ່ານທີ່ໃຊ້ລົດໃຊ້ຖະໜົນ ຫຼືວ່າຜ່ານເສັ້ນທາງ ຕ້ອງໄດ້ໃຊ້ຄວາມລະມັດລະວັງຂຶ້ນຕື່ມ ເພື່ອຫຼີກເວັ້ນອຸບັດຕິເຫດບໍ່ໃຫ້ເກີດຂຶ້ນ. ໂດຍເສັ້ນທາງສີໄຄຫາສີເກີດ ໄລຍະນີ້ພວມປັບປຸງປົວແປງ ໂດຍຜູ້ຮັບເໝົາກໍ່ສ້າງພວມວາງທໍ່ຮອງລະບາຍນ້ຳຂອບທາງ ຢູ່ເຂດແຕ່ໜອງແຕ່ງຫາສີເກີດ ແລະ ເບີກທາງມາຮອດເຂດໜອງໜ້ຽວ ນາເລົ່າ ທົ່ງປົ່ງ ໝາຍຄວາມວ່າເສັ້ນທາງທີ່ຈະໄປເລກທີ 13 ເໜືອ ເຈົ້າ ເສັ້ນທາງເລກທີ 13 ເໜືອ. ທ່ານໃດທີ່ຈະໃຊ້ເສັ້ນທາງດັ່ງກ່າວ ກໍຂໍໃຫ້ລະມັດລະວັງຕື່ມອີກ ໝາຍຄວາມວ່າ ແນ່ນອນວ່າທຸກຄົນທີ່ໃຊ້ລົດໃຊ້ຖະໜົນແມ່ນມີຄວາມລະມັດລະວັງຢູ່ແລ້ວ ເຈົ້າ ແຕ່ວ່າ ເຈົ້າ ຂໍໃຫ້ເພີ່ມຄວາມລະມັດລະວັງຕື່ມອີກໃນການສັນຈອນ. ພ້ອມດຽວກັນນີ້ ທາງຜູ້ຮັບເໝົາກໍ່ສ້າງກໍໄດ້ມີການວາງປ້າຍເຕືອນຢູ່ໃນຈຸດຕ່າງໆ ເຈົ້າ ເຈົ້າ ເພື່ອໃຫ້ຜູ້ທີ່ໃຊ້ລົດໃຊ້ຖະໜົນ ຫຼືວ່າຜູ້ຂັບຂີ່ນັ້ນ ໄດ້ເຫັນປ້າຍໃນການເຕືອນວ່າ ທາງໃດທີ່ຄວນສັນຈອນໄປໄດ້ ທາງໃດທີ່ມັນເປັນທາງນ້ອຍທີ່ຈະສາມາດລະບາຍລົດໄປໄດ້ ຫຼືວ່າການຫຼຸດຜ່ອນຄວາມໄວ ກໍຈະມີປ້າຍເຕືອນ. ສະນັ້ນຂໍໃຫ້ທຸກທ່ານທີ່ໃຊ້ເສັ້ນທາງດັ່ງກ່າວນີ້ ເພີ່ມຄວາມລະມັດລະວັງເພື່ອຫຼີກເວັ້ນອຸບັດຕິເຫດ. ພ້ອມດຽວກັນນັ້ນ ເວລາທີ່ຂັບຂີ່ ເວລາທີ່ຈະນຳໃຊ້ຍວດຍານພາຫະນະຂອງທ່ານ ກໍຢ່າລືມໃນການກວດເຊັກສະພາບລົດກ່ອນທີ່ຈະອອກເດີນທາງ. ທາງເສັ້ນນີ້ກໍເປ່ເພມາດົນສົມຄວນ. ທີມຂ່າວພວກເຮົາກໍຕິດຕາມນຳສະເໜີຂ່າວຕໍ່ເນື່ອງ. ເຈົ້າ ແລະ ອີກບໍ່ດົນນະ ຄືຊິໄດ້ໃຊ້ເສັ້ນທາງໃໝ່ລະ. ແມ່ນ ມີຂ່າວດີແລ້ວ ເຈົ້າ ທີ່ທາງນະຄອນຫຼວງວຽງຈັນກໍໄດ້ມີການປະກາດອອກມາແລ້ວວ່າມີການປັບປຸງປົວແປງ ເພື່ອໃຫ້ນຳໃຊ້ໄດ້ເປັນທາງທີ່ໄດ້ມາດຕະຖານ. ເຈົ້າ ຕອນນີ້ກໍຂໍໃຫ້ຄ່ອຍໄປຄ່ອຍມາ ແມ່ນ ອົດທົນນຳກັນກ່ອນ. ກະຊິສຳເລັດກ່ອນຍາມຝົນຈະມາຮອດ. ເອົາ ພວກເຮົາມາຕໍ່ທີ່ສະຖານີວິທະຍຸກະຈາຍສຽງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ສົມທົບກັບກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ແຂວງໄຊສົມບູນ ຈັດພິທີມອບຮັບ ແລະ ເປີດນຳໃຊ້ສະຖານີວິທະຍຸໂທລະພາບແຂວງໄຊສົມບູນຢ່າງເປັນທາງການໃນທ້າຍເດືອນມັງກອນຜ່ານມາ. ເຊິ່ງໃນໂອກາດນີ້ ທ່ານ ທົງສະຫວັນ ໂພສະລາດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງໄຊສົມບູນ ໄດ້ລາຍງານໃຫ້ຊາບເຖິງການຈັດຕັ້ງປະຕິບັດໂຄງການກໍ່ສ້າງສະຖານີວິທະຍຸໂທລະພາບແຂວງໄຊສົມບູນວ່າ ໂຄງການກໍ່ສ້າງສະຖານີວິທະຍຸໂທລະພາບແຂວງ ຕັ້ງຢູ່ບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນ ເຊິ່ງເປັນໂຄງການຊ່ວຍເຫຼືອລ້າຈາກລັດຖະບານຫວຽດນາມ ລວມມູນຄ່າໃນການກໍ່ສ້າງທັງໝົດ 118 ຕື້ກວ່າດົງ, ໃນນັ້ນທຶນຈາກຝ່າຍລັດຖະບານຫວຽດນາມ 115 ຕື້ກວ່າດົງ ແລະ ທຶນສົມທົບຝ່າຍລັດຖະບານລາວ 3 ຕື້ກວ່າດົງ ໄດ້ເລີ່ມມືຈັດຕັ້ງປະຕິບັດມາແຕ່ປີ 2020 ເປັນຕົ້ນມາ, ໂດຍມີສາມບໍລິສັດຮັບເໝົາກໍ່ສ້າງ ຄືບໍລິສັດຮ່ວມມືເສດຖະກິດທະຫານເຂດ 4 ຮັບຜິດຊອບການກໍ່ສ້າງຕຶກອາຄານ, ບໍລິສັດຫຸ້ນສ່ວນລົງທຶນການຄ້າ ແລະ ກໍ່ສ້າງຫົງຫາ ຮັບຜິດຊອບວຽກຕິດຕັ້ງເສົາອັງແຕນ ແລະ ອຸປະກອນເຄື່ອງຮັບສົ່ງສັນຍານວິທະຍຸໂທລະພາບ. ພ້ອມກັນນີ້ກໍມີບໍລິສັດ ໂກເອັກໂກລາວເນາະ ແມ່ນຜູ້ຮັບຜິດຊອບຮ່ວມທຶນສົມທົບຂອງລັດຖະບານລາວ. ໂຄງການດັ່ງກ່າວນີ້ປະກອບມີອາຄານຫໍພັກພະນັກງານສີ່ຫ້ອງ, ອາຄານຫ້ອງສົ່ງ ແລະ ອາຄານສຳນັກງານ ເປັນອາຄານສອງຊັ້ນ, ມີປ້ອມຍາມ, ເຄື່ອງຈັກໄຟຟ້າສຳຮອງ, ອ່າງເກັບ ແລະ ເຈາະນ້ຳບາດານ, ກຳແພງເບຕົງເສີມເຫຼັກ, ອ້ອມຈອດສະຖານີ, ເສົາອັງແຕນ ເຊິ່ງສູງ 75 ແມັດ, ຕິດຕັ້ງອຸປະກອນເຄື່ອງຮັບສົ່ງສັນຍານ ແລະ ດຶງສາຍໄຟຟ້າເຊື່ອມເຂົ້າຫ້ອງສົ່ງ, ຕິດຕັ້ງອຸປະກອນເຄື່ອງສົ່ງສັນຍານວິທະຍຸກຳລັງສົ່ງ 10 ກິໂລວັດ, ຄື້ນຄວາມຖີ່ FM 104.5 ເມກາເຮີດ. ໃນນັ້ນລາຍການວິທະຍຸມີທັງໝົດ 15 ລາຍການ. ສຳລັບອຸປະກອນເຄື່ອງຮັບສົ່ງໂທລະພາບຄື້ນຄວາມຖີ່ແມ່ນ 674 ເມກາເຮີດ, ກຳລັງສົ່ງ 1.1 ກິໂລວັດ, ຊ່ອງ 33 ເປັນລະບົບດິຈິຕອນ. ສຳລັບລາຍການໂທລະພາບມີທັງໝົດຫົກລາຍການ. ຈາກນັ້ນ ທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ມີຄຳເຫັນວ່າ ໂຄງການກໍ່ສ້າງສະຖານີວິທະຍຸໂທລະພາບແຂວງໄຊສົມບູນ ກໍເພື່ອຜັນຂະຫຍາຍໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດຖະບານ ກໍຄືແຂວງ ໃນການສ້າງສາພັດທະນາປະເທດຊາດ ແລະ ຂໍ້ມູນຂ່າວສານຕ່າງໆທີ່ເປັນປະໂຫຍດລົງສູ່ປະຊາຊົນພາຍໃນແຂວງ ໃຫ້ຮັບຮູ້ຢ່າງກວ້າງຂວາງ ແລະ ທົ່ວເຖິງ ເພື່ອນຳເອົາປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ ແລະ ນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາເທື່ອລະກ້າວ. ນອກຈາກນີ້ກໍເພື່ອພັດທະນາສື່ມວນຊົນລາວໃຫ້ມີຄຸນນະພາບ, ເປັນລະບົບທັນສະໄໝ, ວ່ອງໄວ, ຊັດເຈນ ແລະ ທັນເຫດການ, ສືບຕໍ່ສ້າງໃຫ້ສື່ມວນຊົນລາວເປັນກະບອກສຽງອັນແຫຼມຄົມຂອງພັກລັດ, ທັງລວງເລິກ ແລະ ລວງກວ້າງ, ມີຄວາມຫຼາກຫຼາຍ ແລະ ກໍຄົບຖ້ວນດ້ານເນື້ອໃນ, ເປັນແຫຼ່ງສະໜອງຂໍ້ມູນຂ່າວສານ ແລະ ສາລະຄວາມຮູ້ຢ່າງຮອບດ້ານ. ໂອກາດດຽວກັນ, ທ່ານ ພອຍຄຳ ຮຸ່ງບຸນຍວງ ເຈົ້າແຂວງໄຊສົມບູນ ກໍມີຄຳເຫັນ, ທ່ານໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ພັກລັດຖະບານຫວຽດນາມ, ກໍຄືຄະນະພັກຄະນະນຳຂອງສະຖານີວິທະຍຸໂທລະພາບແຫ່ງຊາດຫວຽດນາມ ທີ່ໄດ້ເປັນຫ່ວງເປັນໃຍ ແລະ ຊ່ວຍເຫຼືອແຂວງໄຊສົມບູນມາໂດຍຕະຫຼອດ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ. ພິເສດແມ່ນສະຖານີວິທະຍຸໂທລະພາບແຂວງໄຊສົມບູນແຫ່ງນີ້ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີອັນດູດດື່ມ ແລະ ການພົວພັນຮ່ວມມືລະຫວ່າງສອງພັກສອງລັດ, ປະຊາຊົນສອງຊາດລາວຫວຽດນາມ, ຫວຽດນາມລາວ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວຫວຽດນາມ. ອັນນີ້ແມ່ນສະແດງໃຫ້ເຫັນເຖິງການພົວພັນຮ່ວມມືອັນດີ, ການຊ່ວຍເຫຼືອທີ່ສ້າງຕັ້ງສະຖານີວິທະຍຸ ແລະ ໂທລະພາບຂອງແຂວງໄຊສົມບູນ, ໂດຍແມ່ນການຊ່ວຍເຫຼືອຂອງລັດຖະບານຫວຽດນາມ ແລະ ກໍໄດ້ມີການມອບຮັບກັນໄປເປັນທີ່ຮຽບຮ້ອຍແລ້ວ ຫຼັງຈາກທີ່ມີການກໍ່ສ້າງສຳເລັດ 100%. ພ້ອມນີ້ກໍຕ້ອງຂໍສະແດງຄວາມຍິນດີກັບພໍ່ແມ່ປະຊາຊົນຢູ່ແຂວງໄຊສົມບູນ ທີ່ຈະໄດ້ຮັບຂໍ້ມູນຂ່າວສານຢ່າງເຕັມຮູບແບບ ທັງຈາກວິທະຍຸ ແລະ ກໍໂທລະພາບ. ທ່ານຜູ້ຊົມ ມາເບິ່ງຕື່ມອີກ, ຈະພາທຸກທ່ານໄປທ່ຽວເມືອງຊະນະຄາມ ແຂວງວຽງຈັນ. ບໍ່ແນ່ໃຈວ່າເອກະສັນນີ້ເຄີຍໄປແລ້ວບໍ່ ເມືອງຊະນະຄາມ ແຂວງວຽງຈັນ? ເພາະວ່ານ້ອງແມ່ ຫຼືວ່າເຄີຍຜ່ານ ນ້ອງແມ່ເອກະສັນຢູ່ຫັ້ນ. ໂອ້ ແມ່ນບໍ່? ເຄີຍໄປແລ້ວເນາະ. ອານຸມາຈະພາໄປເບິ່ງການຈັດເທດສະການໝາກຂາມຫວານ. ຖ້າເວົ້າເຖິງເມືອງຊະນະຄາມ ແຂວງວຽງຈັນ ຫຼາຍໆທ່ານກໍຄິດອອກໂລດສຳລັບໝາກຂາມຫວານ ຊຶ່ງເວົ້າໄດ້ວ່າເປັນໝາກໄມ້ທີ່ເປັນເອກະລັກສະເພາະ ທີ່ມີຄວາມຫວານ ທີ່ມີຄວາມແຊບ. ມາເບິ່ງນຳກັນ. ເຊີນຊວນທຸກທ່ານໄປທ່ຽວເທດສະການໝາກຂາມຫວານທີ່ເມືອງຊະນະຄາມ. ໂດຍການຈັດເທດສະການໃນປີນີ້ ທ່ານຜູ້ຊົມ ແມ່ນເລີ່ມແຕ່ທ້າຍເດືອນມັງກອນທີ່ຜ່ານມາ ກໍຄື 27 ມັງກອນ ແລະ ຈະສິ້ນສຸດໃນມື້ອື່ນນີ້ ວັນທີ 3 ກຸມພາ. ສະເພາະປີນີ້ແມ່ນຈັດຂຶ້ນຢ່າງຍິ່ງໃຫຍ່ ແລະ ກໍຈັດເປັນທາງການຈົນຮອດວັນທີ 3 ກຸມພານີ້, ໂດຍທ່ານ ແກ້ວ ພິມມະວົງ ເຈົ້າເມືອງຊະນະຄາມ ໄດ້ໃຫ້ສຳພາດວ່າ ເລີ່ມແຕ່ວັນທີ 27 ມັງກອນເປັນຕົ້ນມາ, ອົງການປົກຄອງເມືອງກໍໄດ້ອະນຸຍາດໃຫ້ບັນດາຫົວໜ່ວຍທຸລະກິດ ແລະ ປະຊາຊົນໄດ້ຈັບຈອງພື້ນທີ່ຢູ່ໃນຂອບເຂດແຄມນ້ຳຂອງບ້ານຊະນະຄາມ ເປັນສະຖານທີ່ຈັດງານເພື່ອຂາຍສິນຄ້າທົ່ວໄປ, ໝາກຂາມຫວານ ພາຍໃນສວນຂອງຕົນເອງ. ຫຼັງຈາກນັ້ນ ຮອດມື້ນີ້ວັນທີ 2 ກຸມພາ ແມ່ນມີການສະແດງສິລະປະຂອງນ້ອງນ້ອຍຊົນເຜົ່າຢູ່ແຕ່ລະບ້ານ, ພ້ອມທັງມີການປະກວດນາງສາວໝາກຂາມຫວານປະຈຳປີ 2024 ແລະ ໃນມື້ອື່ນນີ້ 3 ກຸມພາ ແມ່ນຈະເປັນມື້ເປີດງານຢ່າງເປັນທາງການ. ສ່ວນວ່າພິທີປິດ ຫຼືວ່າມື້ປິດງານແມ່ນວັນທີ 4 ກຸມພາ, 27 28 29 30 31 1 2 3 4 9 ມື້ເຕັມໆ ໃນການຈັດງານ. ເວົ້າເລື່ອງຊະນະຄາມ ຂຶ້ນຊື່ແຫຼະໝາກຂາມ ແລ້ວກໍມີໝາກກ້ວຍ. ໝາກກ້ວຍມັນກໍດັງໄປມາ ຕ້ອງມີຂອງຝາກຂອງຕ້ອນ ຄືຈືນກ້ວຍເດ້. ແມ່ນ ຈືນກ້ວຍແຫ້ງນະ. ແມ່ນ ຫຼາຍ. ມັນຕົ້ນນີ້ກໍມີເດ້ ຜ່ານມາກໍເຫັນເດ້. ແຕ່ເຫັນຫຼັກໆແມ່ນໝາກຂາມກັບໝາກກ້ວຍ. ເຈົ້າ ຈະຫຼາຍ ເຈົ້າ. ນີ້ດັ່ງກັບຮູບພາບທີ່ເຫັນຢູ່ນີ້ຂອງງານ ໝາກກ້ວຍກໍເປັນອີກໝາກໄມ້ຊະນິດໜຶ່ງທີ່ວ່າຖືກບັນຈຸໄວ້ຢູ່ໃນງານ ທີ່ຢາກຈະໃຫ້ທຸກຄົນໄດ້ໄປລອງຊື້ລອງຊິມ. ໝາກຂາມຫວານເມືອງຊະນະຄາມ ແຂວງວຽງຈັນ ກັບເທດສະການ ເຊີນຊວນທຸກທ່ານໄດ້ໄປທ່ຽວຊົມ ແລະ ຈັບຈອງຊື້ໝາກຂາມຫວານ ທີ່ເປັນ ເວົ້າໄດ້ວ່າເປັນໝາກໄມ້ທີ່ຂຶ້ນຊື່ລືຊາຂອງເມືອງຊະນະຄາມ ແຂວງວຽງຈັນ. ຖືກຕ້ອງເຈົ້າ. ພວກເຮົາໄປຕໍ່ອີກໜຶ່ງວຽກງານການທ່ອງທ່ຽວ ນີ້ກໍໜ້າສົນໃຈເນາະ ເພາະວ່າເມືອງສັງທອງ ນະຄອນຫຼວງວຽງຈັນ ເພິ່ນກຽມຈັດບຸນກອງເຂົ້າຫອມສັງທອງ ປະຈຳປີ 2024 ໃນລະຫວ່າງວັນທີ 8 ຫາວັນທີ 10 ກຸມພານີ້. ຕິດພັນກັບປີທ່ອງທ່ຽວລາວປີ 2024 ຂອງເມືອງ, ໂດຍເລືອກເອົາຫາດຊາຍບ້ານອ່າງນ້ອຍເປັນສະຖານທີ່ຈັດງານບຸນ, ເພາະວ່າເປັນສະຖານທີ່ທ່ອງທ່ຽວທີ່ສວຍງາມ ແລະ ເພື່ອສ້າງຄວາມສະດວກໃຫ້ແກ່ຜູ້ມາທ່ຽວຊົມ. ທ່ານ ໄຊຍະບັດ ຊຸມມະນີວົງ ຮອງເຈົ້າເມືອງສັງທອງ ໄດ້ໃຫ້ສຳພາດວ່າ ຈຸດປະສົງຂອງການຈັດງານດັ່ງກ່າວນີ້ ເພື່ອປົກປັກຮັກສາ ແລະ ສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ກໍຄືເມືອງສັງທອງ ທີ່ປະຕິບັດສືບທອດກັນມາຕັ້ງແຕ່ບູຮານນະການ, ຕິດພັນກັບການດຳລົງຊີວິດຂອງປະຊາຊົນບັນດາເຜົ່າພາຍໃນເມືອງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ ແລະ ຍືນຍົງ. ເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ໃຫ້ໄດ້ຮັບການພັດທະນາ ແລະ ຍົກລະດັບໃຫ້ດີຂຶ້ນ, ແນໃສ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວເມືອງສັງທອງໃຫ້ເພີ່ມຂຶ້ນ. ພ້ອມກັນນີ້ຍັງເປັນການຊຸກຍູ້ສົ່ງເສີມການຂາຍສິນຄ້າກະສິກຳ, ສິນຄ້າຂອງຄອບຄົວຕົວແບບ, ສິນຄ້າໂອດອບ ແລະ ສິນຄ້າພາຍໃນທົ່ວໄປ. ສຳລັບງານຕະຫຼາດນັດແມ່ນຈະເລີ່ມວັນທີ 3 ກຸມພານີ້. 3 ກຸມພານີ້ ມື້ອື່ນນີ້. ແມ່ນ ມື້ອື່ນນີ້ເນາະ. ສ່ວນວ່າມື້ຈັດງານຕົວຈິງແມ່ນວັນທີ 8 ຫາວັນທີ 10 ກຸມພາ. ນອກຈາກນີ້ ກິດຈະກຳອື່ນໆພາຍໃນງານຈະເນັ້ນໃສ່ກິດຈະກຳທາງດ້ານສາສະໜາ ທີ່ເປັນຮີດຄອງປະເພນີອັນດີງາມ ແລະ ເປັນເອກະລັກ. ຈະມີການສະແດງສິລະປະ, ການປະກວດນາງສາວເຂົ້າຫອມ, ປະກວດອາຫານພື້ນບ້ານ, ການແຂ່ງຂັນກິລາ ແລະ ອື່ນໆ. ປັດຈຸບັນນີ້ນະ ຄະນະຮັບຜິດຊອບຈັດງານດັ່ງກ່າວນີ້ ເພິ່ນພວມກະກຽມວຽກງານດ້ານຕ່າງໆຢ່າງຕໍ່ເນື່ອງເດ້, ໂດຍສະເພາະແມ່ນການກະກຽມສະຖານທີ່, ການປະດັບປະດາຕົບແຕ່ງເວທີ, ການເອ້ຍ້ອງກອງເຂົ້າຫອມຈຳນວນຫ້າກອງ ແລະ ກະວຽກງານອື່ນໆເນາະ. ມາເບິ່ງແລ້ວກັບກິດຈະກຳຕ່າງໆທີ່ໄດ້ມີຫ້າງຫາກະກຽມມານີ້ ຄົງຈະຈັດຢ່າງຍິ່ງໃຫຍ່ກວ່າຫຼາຍໆປີທີ່ຜ່ານມາ. ເຈົ້າ. ເພາະວ່າປີນີ້ກໍພິເສດແດ່ ເປັນການຕ້ອນຮັບປີທ່ອງທ່ຽວລາວ. ຫຼາຍເມືອງ, ຫຼາຍເຂດ, ຫຼາຍແຂວງ ກັບການຈັດງານນີ້ກໍແມ່ນໃຫ້ຕິດພັນກັບການຕ້ອນຮັບປີທ່ອງທ່ຽວລາວ 2024. ເວົ້າຫາດຊາຍບ້ານອ່າງນ້ອຍນີ້ ຫຼາຍທ່ານຈະເຫັນໂຄສະນາທາງອອນລາຍຫຼາຍ. ແມ່ນ. ບາງທ່ານອາດຈະໄປສຳຜັດເອງ. ຜູ້ໃດທີ່ມັກແບບໄປປິກນິກ ຫຼືວ່າໄປທ່ຽວທຳມະຊາດຕາມຫາດຊາຍ ເບິ່ງແມ່ນ້ຳຊີ້ນະ, ໂຕນີ້ຖືວ່າເປັນຈຸດໜຶ່ງທີ່ວ່າໜ້າສົນໃຈຂອງເມືອງສັງທອງ. ເຈົ້າ ແລ້ວກໍບໍ່ໄກຫຼາຍ. ແມ່ນ ເປັນ ບໍ່ໄກ. ເມືອງໜຶ່ງທີ່ນອນໃນເກົ້າເມືອງຂອງນະຄອນຫຼວງວຽງຈັນ. ແມ່ນ ຍັງ ເຈົ້າ ຢູ່ໃນເຂດນະຄອນຫຼວງວຽງຈັນ. ຢ່າລືມໄປສຳຜັດ ໄປເບິ່ງ ໄປທ່ຽວຊົມບຸນກອງເຂົ້າຫອມ ໃນປີນີ້ທີ່ເມືອງສັງທອງ ນະຄອນຫຼວງວຽງຈັນ. ທ່ານຜູ້ຊົມ ມາເບິ່ງ ໂອ້ ຂ່າວນີ້ກໍເວົ້າໄດ້ວ່າເປັນຂ່າວດີໃນການຕ້ອນຮັບປີທ່ອງທ່ຽວລາວ 2024 ໂດຍການບິນລາວພ້ອມໃຫ້ບໍລິການນັກທ່ອງທ່ຽວ ໄລຍະຂອງການເປີດປີທ່ອງທ່ຽວລາວ 2024. ລັດວິສາຫະກິດການບິນລາວພ້ອມໃຫ້ບໍລິການແກ່ນັກທ່ອງທ່ຽວ ບໍ່ວ່າຈະເປັນພາຍໃນ ກໍຄືຕ່າງປະເທດ ທີ່ຈະມາທ່ອງທ່ຽວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຊຶ່ງໄດ້ມີການກະກຽມຄວາມພ້ອມຮອບດ້ານ ເປັນຕົ້ນກໍແມ່ນການຂະຫຍາຍເສັ້ນທາງບິນ, ການປັບປຸງການບໍລິການ ແລະ ອື່ນໆ ເພື່ອຕອບສະໜອງນັກທ່ອງທ່ຽວໃຫ້ພຽງພໍກັບຄວາມຕ້ອງການ ແລະ ໃຫ້ມີຄວາມເພິ່ງພໍໃຈໃນການບໍລິການຂອງສາຍການບິນ ການບິນລາວ. ທ່ານ ຄຳຫຼ້າ ພົມມະວັນ ຜູ້ອຳນວຍການລັດວິສາຫະກິດການບິນລາວ ໄດ້ໃຫ້ຮູ້ວ່າ ເພື່ອຕ້ອນຮັບນັກທ່ອງທ່ຽວທີ່ຈະເຂົ້າມາທ່ອງທ່ຽວຢູ່ປະເທດລາວເຮົາໃນປີ 2024 ນີ້, ລັດວິສາຫະກິດການບິນລາວກໍໄດ້ມີການກະກຽມຄວາມພ້ອມຮອບດ້ານ, ບໍ່ວ່າຈະເປັນເຕັກນິກ, ພາຫະນະ, ການຜະລິດຕ່າງໆ ເຊັ່ນວ່າ ເຮືອບິນຕ້ອງຮັບປະກັນຄວາມປອດໄພ, ໄດ້ຮັບມາດຕະຖານສາກົນ ແລະ ກໍມີເຮືອບິນພຽງພໍກັບຄວາມຕ້ອງການ. ອັນນີ້ແມ່ນສຳຄັນເລີຍເນາະ. ເຈົ້າ ເອກະສານ ແມ່ນແລ້ວ ກຽມຈັດຊື້ບັນດາເຄື່ອງມື ແລະ ພາຫະນະການຜະລິດໃໝ່. ພ້ອມນີ້ກໍຍັງໄດ້ປັບປຸງພື້ນຖານໂຄງລ່າງຢູ່ສາຂາຕ່າງໆໃຫ້ໄດ້ມາດຕະຖານ, ປັບປຸງລະບົບການຈອງປີ້ແບບໃໝ່ ແລະ ເນັ້ນການຂາຍແບບອອນລາຍໃຫ້ຫຼາຍຂຶ້ນ. ໝາຍຄວາມວ່າໃຫ້ຜູ້ທີ່ຢາກຈະຊື້ນີ້ເຂົ້າເຖິງລະບົບການຊື້ຂາຍໄດ້ງ່າຍ, ປະຢັດເວລາ. ເຈົ້າ ເຈົ້າ. ເນັ້ນການບໍລິການອຳນວຍຄວາມສະດວກໃຫ້ຜູ້ໂດຍສານ ແລະ ສິນຄ້າດ້ວຍໃຈ, ຮັກສາສະຖານະພາບການເປັນສະມາຊິກຂອງສະມາຄົມຂົນສົ່ງທາງອາກາດສາກົນ ແລະ ໄດ້ມາດຕະຖານຄວາມປອດໄພຂອງສະມາຄົມຂົນສົ່ງທາງອາກາດສາກົນ. ທັງນີ້ກໍເພື່ອຮັບປະກັນການຈັດຕັ້ງປະຕິບັດວຽກງານໃຫ້ຢູ່ໃນລະດັບມາດຕະຖານສາກົນ, ລວມທັງການເຊື່ອມໂຍງກັບບັນດາສາຍການບິນຕ່າງໆ. ທ່ານຜູ້ຊົມທີ່ເຄົາລົບ, ພ້ອມນີ້ທ່ານ ຄຳຫຼ້າ ພົມມະວັນ ຍັງໃຫ້ຮູ້ຕື່ມອີກວ່າ ປັດຈຸບັນການບິນລາວໄດ້ໃຫ້ບໍລິການເສັ້ນທາງບິນຢູ່ພາຍໃນປະເທດ ປະກອບມີ ວຽງຈັນ-ຫຼວງພະບາງ, ວຽງຈັນ-ຫຼວງນ້ຳທາ, ວຽງຈັນ-ຊຽງຂວາງ, ວຽງຈັນ-ຫົວພັນ, ວຽງຈັນ-ປາກເຊ, ວຽງຈັນ-ສະຫວັນນະເຂດ ແລະ ຫຼວງພະບາງ-ປາກເຊ. ສ່ວນວ່າເສັ້ນທາງບິນຕ່າງປະເທດກໍມີ ລາວ-ໄທ ຈຳນວນຫ້າເສັ້ນບິນ, ລາວ-ຫວຽດນາມ ຫ້າເສັ້ນບິນ, ລາວ-ຈີນ ຫົກເສັ້ນບິນ, ລາວ-ກຳປູເຈຍ ສີ່ເສັ້ນບິນ ແລະ ວຽງຈັນ-ອິນຊອນ. ໂດຍໃນອະນາຄົດ ວຽງຈັນ-ອິນຊອນນີ້ກໍຄົງຈະເປັນລາວ-ເກົາຫຼີເນາະ. ແມ່ນແລ້ວ ອັນນີ້ກໍແມ່ນອີກເສັ້ນທາງການບິນເສັ້ນທາງໜຶ່ງ. ໂດຍຄາດວ່າໃນອະນາຄົດນີ້ຈະມີການເປີດເສັ້ນທາງວຽງຈັນ-ພະນົມເປນ ກໍຄື ຈາກລາວໄປກຳປູເຈຍ ກໍຄືໄປນະຄອນຫຼວງວຽງຈັນຂອງກຳປູເຈຍ ບິນຄືນໃໝ່. ຢ່າງໃດກໍຕາມ, ການບິນລາວຍັງມີສິ່ງທ້າທາຍຫຼາຍດ້ານທີ່ກະທົບຕໍ່ການດຳເນີນກິດຈະການ, ມີທັງປັດໄຈພາຍນອກພາຍໃນ. ສຳລັບຜົນກະທົບພາຍໃນກໍແມ່ນເກີດຈາກອັດຕາເງິນເຟີ້ແດ່ ເຈົ້າ ແລະກໍມີການໃຫ້ບໍລິການທາງລົດໄຟລາວຈີນ ທຸກຄົນ ຈາກທີ່ເມື່ອກ່ອນອາດຈະໃຊ້ເສັ້ນທາງ ເຈົ້າ ການບິນ, ຕອນນີ້ກໍສະດວກສະບາຍ ມີເສັ້ນທາງລົດໄຟໃຫ້ເປັນທາງເລືອກອີກທາງໜຶ່ງ. ຜູ້ໃຊ້ບໍລິການນີ້ກໍອາດຈະນຳໃຊ້ເສັ້ນທາງລົດໄຟລາວຈີນແດ່ ເຈົ້າ ກໍເລີຍເຮັດໃຫ້ອາດຈະຜູ້ທີ່ໄປໃຊ້ບໍລິການໃນສາຍການບິນ ອາດຈະ ສ່ວນໃຫຍ່ຖ້າຫາກວ່າໄປໃກ້ໆ ຕົວຢ່າງວ່າວຽງຈັນໄປຫຼວງພະບາງນີ້ກະທຸກຄົນກະໃຊ້ບໍລິການສ່ວນໃຫຍ່. ອັນນີ້ ເຈົ້າ ຕາມທີ່ເຫັນກໍແມ່ນ ຈາກນະຄອນຫຼວງວຽງຈັນໄປຫຼວງພະບາງນີ້ກໍແມ່ນໃຊ້ເສັ້ນທາງລົດໄຟ ເຈົ້າ ມັນຈະສະດວກສະບາຍກວ່າ ແລະມື້ໜຶ່ງກໍມີຫຼາຍຖ້ຽວ. ແມ່ນ ອົບອຸ່ນປອດໄພໄປກັບການບິນລາວ. ແຕ່ດຽວນີ້ຕ້ອງສະດວກສະບາຍຂຶ້ນຕື່ມເດ້. ດຽວນີ້ການສັ່ງຈອງປີ້ຫຍັງກໍສະດວກສະບາຍ ເຈົ້າ ການອຳນວຍຄວາມສະດວກກໍຖືວ່າດີຂຶ້ນ. ເຈົ້າ ຖ້າເວົ້າແລ້ວກໍຄືຢູ່ໃນປະເທດເຮົາໃນປັດຈຸບັນນີ້ ການເດີນທາງຖືວ່າເດີນແມ່ນແລ່ນສະດວກແລ້ວ ເອກະສານ ແມ່ນ ບໍ່ວ່າຈະເດີນທາງທາງອາກາດ ທາງບົກ ຕອນນີ້ ເຈົ້າ ກໍມີເສັ້ນທາງລົດໄຟລາວຈີນ, ທາງອາກາດກໍມີສາຍການບິນລາວທີ່ວ່າໃຫ້ບໍລິການ ດັ່ງທີ່ບອກມານີ້ກໍມີ ໂອ້ ເດີນທາງໄປໃນຫຼາຍແຂວງ. ເຈົ້າ ເຮົາຍັງມີອີກໜຶ່ງຂ່າວທີ່ໜ້າສົນໃຈກ່ຽວກັບແຂວງເຊກອງ ແລະ ກວາງຈີ ຫາລືກັນສ້າງສາຍທາງການລຳລຽງຖ່ານຫີນຜ່ານລາວໄປຫວຽດນາມ. ເຊິ່ງກອງປະຊຸມພົບປະລະຫວ່າງຄະນະຜູ້ແທນຂອງແຂວງເຊກອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ເລັກໄລ ສີວິໄລ ເຈົ້າແຂວງເຊກອງ ກັບຄະນະຜູ້ແທນແຂວງກວາງຈີ ປະເທດຫວຽດນາມ ນຳໂດຍທ່ານ ວໍ ວັນຮຶງ ປະທານຄະນະກຳມະການປະຊາຊົນແຂວງກວາງຈີ ເພື່ອປຶກສາຫາລືກັນການສ້າງສາຍທາງການລຳລຽງຖ່ານຫີນຜ່ານລາວໄປຫວຽດນາມ. ກອງປະຊຸມນີ້ກໍໄດ້ຈັດຂຶ້ນໃນທ້າຍເດືອນມັງກອນຜ່ານມາຢູ່ແຂວງເຊກອງ. ຜ່ານການປຶກສາຫາລື ແລະ ແລກປ່ຽນຄຳຄິດເຫັນ, ສອງຝ່າຍໄດ້ເຫັນດີເນາະ ສືບຕໍ່ຊຸກຍູ້ຊີ້ນຳຂະແໜງການຕ່າງໆ ຜັນຂະຫຍາຍເນື້ອໃນຜົນສຳເລັດກອງປະຊຸມທີ່ໄດ້ລົງນາມຮ່ວມກັນໃນຄັ້ງວັນທີ 30 ສິງຫາ ປີ 2023 ໃຫ້ມີການຫັນປ່ຽນທີ່ແຂງແຮງ ເພື່ອຮ່ວມມືກັນແທ້ຈິງ ແລະ ຕ່າງຝ່າຍໄດ້ຮັບຜົນປະໂຫຍດ. ແຂວງເຊກອງປະສານສົມທົບກັບແຂວງສາລະວັນ ພ້ອມກັນສະເໜີລັດຖະບານລາວ ເພື່ອແຈ້ງຕອບການສະໜັບສະໜູນ ເພື່ອໃຫ້ສອງແຂວງກວາງຈີ ແລະ ສາລະວັນນີ້ເປັນບ່ອນອີງໃນການປະຕິບັດບັນດາເອກະສານສືບຕໍ່ຂອງໂຄງການສາຍທາງລຳລຽງຖ່ານຫີນແຕ່ລາວໄປຫວຽດນາມ, ສືບຕໍ່ສ້າງເງື່ອນໄຂອຳນວຍຄວາມສະດວກໃນການຂຸດຄົ້ນ, ການຂົນສົ່ງ ແລະ ສົ່ງອອກຖ່ານຫີນແຕ່ແຂວງເຊກອງ ຜ່ານສາລະວັນ, ສະຫວັນນະເຂດ ໄປຫວຽດນາມ ໂດຍຜ່ານຄູ່ດ່ານສາກົນລາໄລ ລາໄລ ແລະ ດ່ານສະຫວັນລາວບາວ, ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ນັກທຸລະກິດລົງທຶນກໍ່ສ້າງສະໜາມຂ່ຽນຖ່າຍ ປັບປຸງແຕ່ງຖ່ານຫີນຢູ່ເຂດການຄ້າຊາຍແດນ ແດນສະຫວັນ, ຍົກລະດັບເສັ້ນທາງແຕ່ແຂວງເຊກອງ, ແຂວງສາລະວັນ, ດ່ານສາກົນລາໄລ ສປປ ລາວ ແລະ ດ່ານສາກົນລາໄລ ທ່າກຳປັ່ນ ມິຖຸຍ ທີ່ຂຶ້ນກັບເຂດແດນແຂວງກວາງຈີ ຫວຽດນາມ. ພ້ອມກັນນີ້ກໍສືບຕໍ່ປະສານສົມທົບແລກປ່ຽນກັບແຂວງສາລະວັນ ເພື່ອລາຍງານ ແລະ ສະເໜີລັດຖະບານຂອງສອງປະເທດ ເພື່ອອະນຸຍາດເວລາເຮັດວຽກຂອງກຳລັງທີ່ກ່ຽວຂ້ອງຢູ່ດ່ານສາກົນລາໄລ ລະຫວ່າງແຂວງສາລະວັນ ແຂວງກວາງຈີ. ໂອກາດນີ້ ທ່ານ ເລັກໄລ ສີວິໄລ ຕາງໜ້າອົງການປົກຄອງ ແລະ ປະຊາຊົນແຂວງເຊກອງ ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງລັດຖະບານຫວຽດນາມ ໂດຍສະເພາະອົງການປົກຄອງແຂວງກວາງຈີ ທີ່ໄດ້ມີຄວາມພະຍາຍາມເອົາໃຈໃສ່ຮ່ວມມື ແລະ ຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດໂຄງການສາຍທາງລຳລຽງຖ່ານຫີນແຕ່ລາວ ກໍຄືແຂວງເຊກອງໄປຫວຽດນາມ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການພົບປະຄັ້ງນີ້ຈະປະກອບສ່ວນອັນສຳຄັນໃນການຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ໂດຍສະເພາະແຂວງເຊກອງກັບແຂວງກວາງຈີ ເຂົ້າສູ່ລວງເລິກ ແລະ ມີປະສິດທິຜົນຍິ່ງໆຂຶ້ນ. ມາເບິ່ງໃນທ້າຍເດືອນມັງກອນທີ່ຜ່ານມາ, ໂຮງໝໍແຂວງສະຫວັນນະເຂດໄດ້ຂະຫຍາຍລະບົບສະໜອງອົກຊີເຈນ ໂດຍການສະໜັບສະໜູນຂອງອົງການຢູເສດ ແລະ WHO. ທ່ານຜູ້ຊົມ, ໂຮງໝໍແຂວງສະຫວັນນະເຂດໄດ້ຂະຫຍາຍລະບົບທໍ່ສົ່ງອົກຊີເຈນ ເພື່ອກອບກູ້ຊີວິດຄົນເຈັບ. ໂດຍການຂະຫຍາຍດັ່ງກ່າວນີ້ແມ່ນໄດ້ຮັບການສະໜັບສະໜູນຈາກອົງການພັດທະນາສາກົນສະຫະລັດອາເມລິກາ ຫຼື USAID ແລະ ຈັດຕັ້ງໂດຍອົງການອະນາໄມໂລກ ຫຼື WHO ໂດຍມີມູນຄ່າເກືອບ 2.5 ຕື້ກີບ ຫຼື ປະມານ 120,000 ໂດລາສະຫະລັດ. ລະບົບດັ່ງກ່າວປະກອບມີລະບົບການແຈກຢາຍອົກຊີເຈນແບບຄົບວົງຈອນ, ທໍ່ສົ່ງທີ່ມີຄວາມຍາວຫຼາຍກວ່າ 300 ແມັດ, ເຊິ່ງມີຄວາມສາມາດໃນການອະເຊື້ອ, ມີໜ່ວຍງານຄວບຄຸມສູນກາງ, ມີລະບົບສຳຮອງສອງຈຸດ ແລະ ຫົວຈ່າຍອົກຊີເຈນເຖິງ 55 ຈຸດ, ຈະສາມາດຊ່ວຍຊີວິດຄົນເຈັບໄດ້ໂດຍກົງຢ່າງຕໍ່ເນື່ອງ ແລະ ກໍວ່ອງໄວ. ສຳລັບຄົນເຈັບທີ່ມີຄວາມສ່ຽງສູງ ໃນໜ່ວຍງານທີ່ມີຄົນເຈັບໜັກ ເປັນຕົ້ນ ຫ້ອງສຸກເສີນ, ຫ້ອງຟື້ນຟູຊີບ, ຫ້ອງຜ່າຕັດ ແລະ ຫ້ອງເດັກແດງ. ອັນນີ້ເວົ້າໄດ້ວ່າເປັນຂ່າວດີຂອງທາງດ້ານວຽກງານສາທາລະນະສຸກ. ຈຸດທີ່ໃຫ້ອົກຊີເຈນບໍລິການແກ່ຄົນເຈັບເຖິງ 55 ຈຸດນີ້ບໍ່ໜ້ອຍເດ້ ເອກະສານ. ເຮົາມີອຸປະກອນ, ບຸກຄະລາກອນ, ມີພື້ນຖານໂຄງລ່າງ ພ້ອມຮອງຮັບສຳລັບຄົນເຈັບເນາະ. ເຈົ້າ. ເອົາ ໄປສົ່ງທ້າຍດ້ວຍຂ່າວນີ້ ເພາະວ່ານີ້ກໍເປັນເຫດການທີ່ໂດ່ງດັງໃນສັງຄົມລາວເນາະ ໂດຍສະເພາະສື່ອອນລາຍ ເຫດການຄາດຕະກຳເນາະ ຊາຍສັນຊາດຫວຽດນາມ ຍ້ອນວ່າຄວາມຫຶງຫວງເມຍຫັ້ນແຫຼະເນາະ ເພິ່ນກໍມີການຈຳລອງເຫດການ ເຈົ້າໜ້າທີ່ ປກສ ເຮົາເພິ່ນກໍໄດ້ມີການນຳສະເໜີກ່ຽວກັບເລື່ອງນີ້. ຄືໃນວັນທີ 30 ມັງກອນ 2024 ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດ ປກສ ແຂວງຄຳມ່ວນ ໄດ້ນຳໂຕທ້າວ ດາວ ວັນ ວູ ອາຍຸ 32 ປີ ອາຊີບກຳມະກອນ ເຊື້ອຊາດ ແລະ ສັນຊາດຫວຽດນາມ ປັດຈຸບັນພັກເຊົາຢູ່ບ້ານສັນຕິສຸກ ເມືອງທ່າແຂກ ແຂວງຄຳມ່ວນ ໄປສ້າງແຜນຈຳລອງຄືນ ຫຼັງກໍ່ເຫດຄາດຕະກຳທ້າວ ໂງ່ ແທງຫາຍ ອາຍຸ 29 ປີ ໃນວັນທີ 25 ມັງກອນ 2024 ເນື່ອງຈາກວ່າຄວາມຫຶງຫວງເມຍເນາະ ຈຶ່ງເປັນເຫດໃຫ້ເກີດການຄາດຕະກຳໃນຄັ້ງນີ້. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ສາລະພາບຕໍ່ເຈົ້າໜ້າທີ່ວ່າ ວັນທີ 23 ເມສາ 2018 ຕົນເອງກັບເມຍ ຊື່ນາງ ວໍ ທິ ທູຮັງ ອາຍຸ 37 ປີ ໄດ້ເດີນທາງມາປະເທດລາວ ມາພັກ ແລະ ເຊົ່າເຮືອນເປີດຮ້ານຂາຍເຂົ້າປຸ້ນ ຢູ່ບ້ານຈອມທອງ ເມືອງທ່າແຂກ ແຂວງຄຳມ່ວນ, ມີລູກຮ່ວມກັນໜຶ່ງຄົນ. ຢູ່ມາທັງສອງຜົວເມຍນີ້ກະຈຶ່ງໄດ້ຮູ້ກັບທ້າວ ໂງ່ ແທງຫາຍ ຜູ້ທີ່ວ່າເສຍຊີວິດ ທີ່ພັກເຊົາຢູ່ເຮືອນໃກ້ຄຽງ ຫ່າງກັນປະມານ 10 ແມັດ. ມື້ເກີດເຫດ ມີຄົນຮູ້ຈັກກັນຢູ່ຂ້າງຫ້ອງມາເອີ້ນສອງຜົວເມຍໄປກິນຊີ້ນດາດ. ແຕ່ທ້າວ ດາວ ວັນ ວູ ນີ້ ດາວ ຕົນ ວູ ນີ້ ຕອບວ່າ ຂອບໃຈ ພວກເຮົາກິນເຂົ້າແລ້ວໆ. ຈາກນັ້ນປະມານ 10 ນາທີ ຜູ້ເປັນເມຍຈຶ່ງໄດ້ຍ່າງໄປກິນຊີ້ນດາດນຳ. ສ່ວນຜູ້ເປັນຜົວນີ້ແມ່ນນັ່ງເບິ່ງໂທລະພາບຢູ່ເຮືອນຫັ້ນແຫຼະເນາະ. ຈົນມາຮອດເວລາ 21 ໂມງ 30 ນາທີ ຍັງບໍ່ເຫັນເມຍຂອງຕົນນີ້ກັບມາເຮືອນ ຈຶ່ງໄດ້ ຊິວ່າຈັ່ງໃດ ຈຶ່ງນັ່ງກິນເບຍຢູ່ຂ້າງຫ້ອງນີ້ປະມານເຈັດແກ້ວ ເພິ່ນວ່າເນາະ. ໂອ້ ຕາມທີ່ແຈ້ງມາ ຜູ້ດຽວກິນເບຍໝົດເຈັດແກ້ວ ເພື່ອລໍຖ້າເມຍ. ກິນເບຍຢູ່ໃນຫ້ອງນີ້ເຈັດແກ້ວ. ເຈົ້າ ແມ່ນລະ. ຮອດເວລາ 22 ໂມງ 30 ນາທີ ຜູ້ກ່ຽວຈຶ່ງໄດ້ນັ່ງຈອບຟັງພວກຜູ້ກ່ຽວລົມກັນເນາະ ແລະ ທ້າວ ໂງ່ ແທງຫາຍ ຜູ້ເສຍຊີວິດ ໄດ້ເວົ້າຫຍອກເມຍຂອງຜູ້ກ່ຽວວ່າ ເຖິງວ່າຂ້ອຍອາຍຸນ້ອຍກວ່າເຈົ້າເນາະ ຖ້າຫາກວ່າເອົາກັນໄປ ເຈົ້າກໍຍັງຈະຮ້ອງຂ້ອຍວ່າອ້າຍຄືເກົ່າ. ອໍ ເພິ່ນລົມກັນເນາະ. ເມື່ອຜູ້ກ່ຽວໄດ້ຍິນແນວນັ້ນຈຶ່ງໃຈຮ້າຍ ບວກກັບອາການມຶນເມົາທີ່ວ່າກິນເບຍເຈັດແກ້ວເນາະ ເອີ້ນວ່າລໍຖ້າເມຍຫັ້ນນະ ໂທສະ ໂມໂຫ ໂທໂສ ກໍຍ້ອນລິດສຸລາແດ່. ເຈົ້າ ແມ່ນແລ້ວ. ອອກລິດກໍບໍ່ສາມາດທີ່ຈະຄວບຄຸມອາລົມຂອງຕົນເອງໄດ້. ກໍເລີຍວ່າຈຶ່ງ ເມື່ອໄດ້ຍິນຄຳເວົ້າຊາຍອື່ນທີ່ມາເວົ້າກັບເມຍແບບນັ້ນ ຄ້າຍໆວ່າໃນທາງຊູ້ສາວຫັ້ນແຫຼະເນາະ. ບວກກັບມຶນເມົາແດ່ ຄວບຄຸມອາລົມບໍ່ຢູ່ ຈຶ່ງຈັບເອົາມີດຢູ່ເຮືອນຄົວຫັ້ນແຫຼະ ຍາວປະມານ 25 ຊັງຕີແມັດ ແລ້ວຍ່າງໄປທາງຫຼັງເຮືອນຂອງຜູ້ເສຍຊີວິດ ເພື່ອໄປນາບຂູ່. ໂອ້ ພໍໄປຮອດປະຕູຫຼັງເຮືອນ ເຫັນທ້າວ ໂງ່ ແທງຫາຍ ອອກມາຖ່າຍເບົາ ຜູ້ກ່ຽວກໍຈຶ່ງຍູ້ປະຕູຫ້ອງນ້ຳ ເຮັດໃຫ້ທ້າວ ໂງ່ ແທງຫາຍນີ້ພະລາດລົ້ມ ແລ້ວໃຊ້ມີດແທງໃສ່ໜ້າເອິກໜຶ່ງບາດ. ໂອ້ ແລ້ວກໍໄດ້ຖອດມີດອອກມາ ແລ້ວແກວ່ງມີດເຫຼັ້ມດັ່ງກ່າວຖິ້ມເຂົ້າໄປປ່າ ເພື່ອເອົາຕົວຫຼົບໜີ. ໂອ້ ສ່ວນທ້າວ ໂງ່ ແທງຫາຍ ໄດ້ຮັບບາດເຈັບສາຫັດ ແລະ ກໍເສຍຊີວິດໃນເວລາຕໍ່ມາ. ຈາກນັ້ນເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ປກສ ແຂວງຄຳມ່ວນ ສົມທົບກັບພາກສ່ວນກ່ຽວຂ້ອງ ຈຶ່ງໄດ້ນຳຕົວທ້າວ ດາວ ຕົນ ວູ ມາດຳເນີນຄະດີຕາມລະບຽບກົດໝາຍ. ກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດ, ສ່ວນວ່າຜູ້ທີ່ກະທຳຜິດກໍແນ່ນອນແລ້ວ ກໍຈະຕ້ອງໄດ້ໄປຮັບໂທດຕາມລະບຽບກົດໝາຍຂອງບ້ານເມືອງ. ເຈົ້າ. ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາ. ຂ່າວຕ່າງປະເທດນີ້ມີລາຍງານວ່າກາເຟຫວຽດນາມມີລາຄາສົ່ງອອກນີ້ສູງສຸດໃນຮອບ 30 ປີ. ພ້ອມກັນນີ້ຂ່າວກິລາກໍມີແປດທີມສຸດທ້າຍ Asian Cup ແລະ Africa Cup of Nation ການຊິງແຊ້ມເຕະບານລະດັບຊາດສອງທະວີບ Asian Cup ກັບອາຊີກັບອາຟຣິກາ ວ່າຊີ້ຊະເນາະ. ຕອນນີ້ກໍເດີນທາງມາເຖິງຮອບແປດທີມສຸດທ້າຍ. ຈັກໜ່ອຍພວກເຮົາມາຕິດຕາມນຳກັນ.